ສະບາຍດີພີ່ໆນ້ອງໆທຸກຄົນ. ມື້ນີ້ທາງນາຍຟານເຮົາຊິຂຶ້ນພູໄປຫາເລາະຢາມບ່ວງຕາມເຄີຍ. ອັນດານາຍຟານເຮົາມາຄົນດຽວ, ເຮົາໄດ້ຂີ່ລົດຈັກມາ. ຕອນນີ້ເຮົາກໍມາຮອດຕີນພູ, ເຮົາມາຈອດ ຮອດຄິວຈອດລະ. ເຮົາຊິຂຶ້ນແຖວໂນນເທິງພຸ້ນລະ ເລາະຫາຈຽກເຫາະກະແຕ ໄປທາງສາຍບ່ວງເຮົາພຸ້ນ. ຈັ່ງມາລຸ້ນກັນພີ່ໆນ້ອງໆເຮົາ ວ່າເຮົາຊິໂຊກຊິໝານຢູ່ບໍ່ມື້ນີ້. ເຮົາຊິໄປກັບມາ. ໃນຕອນນີ້ເຮົາຂຶ້ນມາຮອດຜ່ານບ່ວງ, ເຮົາກໍຢາມມາຫຼາຍຫຼັງລະພີ່ໆນ້ອງໆເຮົາ. ເຮົາຍ່າງມາຮອດສະລາມບ່ອນແຖວກົກໝາກສີຊໍນີ້ ບ່ອນຟານເຄີຍກິນ. ວ່າຟານມັກທີ່ສຸດ ໝາກສີຊໍນີ້ ທາງບ້ານນາຍຟານເອີ້ນ. ຫຼັງທີຫ້າທີຫົກຢູ່ພຸ້ນ ພີ່ໆນ້ອງໆເຮົາ. ເຮົາຍ່າງມານີ້ ພໍດີເຮົາເຫັນຈັກແມ່ນຫຍັງຕັ້ງຢູ່ຫັ້ນ ເພາະວ່າຍ່າງຂາກໆແຮງເຕີບ ພີ່ໆນ້ອງໆເຮົາ. ແນມເບິ່ງກໍຄືຂີ້ໂກກໍບໍ່ແມ່ນ ເພາະວ່າເຮົາແນມໄກເຕີບ ມັນຢູ່ບ່ອນຂີ້ເຫີ ເຫັນຄຸມຸມຄຸມຸມໄປ ຫຼືວ່າແລ່ນບໍ່ ເພາະວ່າເຮົາຈັດຢູ່ຊື່ພຸ້ນລະ ພີ່ໆນ້ອງໆເຮົາ. ເພາະວ່າໂຕສີມົນໆ ຈັ່ງເຂົ້າໄປເບິ່ງນຳກັນພີ່ໆນ້ອງໆ ແມ່ນຫຍັງສັດແທ້. ທາງນາຍຟານເຮົາກໍບໍ່ແນ່ໃຈຄືກັນ ເພາະວ່າເຫັນມຸບໆໄມ້ໆ. ຢູ່ຫວ່າງເຫີຫັ້ນລະພີ່ໆນ້ອງໆ. ເພາະວ່າຍ່າງຫາກິນສາຍນີ້ ເອົາ ແລ່ນໆ ພີ່ໆນ້ອງໆເນາະ. ເດ້ ເພາະວ່າເຮົາແນມເບິ່ງຫັ້ນ ເຫັນມຸບໆໄມ້ໆ ເຫັນແຕ່ປາຍຫາງສີມົນໆ ເຮົາກໍເລີຍຈັດມາໃສ່ເລີຍ. ໃຄຢູ່ຖືກຈົກເຈືອພີ່ໆນ້ອງໆ ບໍ່ໃຫຍ່ດອກ ປະມານ 2 ໂລ. ເພາະວ່າໝ່ອງນີ້ບ່ອນເພິ່ນກວດກິນ ພີ່ໆນ້ອງໆເຮົາ ນາຍຟານເຮົາກໍຢູ່ບັກໄກໆໜຶ່ງ. ໃຄຢູ່ແຕ່ຖືກຈົກເຈືອ. ເອົາ ຕອນນີ້ເຮົາກໍຊິໄປຢາມບ່ວງຕໍ່ບັດນີ້. ເຮົາກໍຢາມທັງປາໄຫຼຈົນເບິດຈົນສ້ຽງແລ້ວ ພີ່ໆນ້ອງໆເຮົາ ເຮົາບໍ່ໝານຫຍັງ. ຕອນນີ້ເຮົາກໍຈັ່ງຊິເລາະລົງໄປຢາມບ່ວງແຖວສວນນະພຸ້ນລະ ບ່ວງສາມສີ່ຫຼັງ. ເພາະວ່າເຮົາມາຢາມທັງປາໄຫຼນີ້ກະຕັດມາຢູ່ ແຕ່ວ່າຄັນເຮົາຫັກ ຫັກກ່ອນ ພີ່ໆນ້ອງໆເຮົາ ຄັນບ່ວງເຮົາ ເພາະວ່າສັດຍ່າງເຂົ້າມາ ບ່ວງເຮົາເລີຍບໍ່ລັ່ນ ຄັນຫັກກ່ອນ. ແຕ່ວ່າທາງນາຍພານເຮົາໄດ້ມາຕັດຄັນສັກໃສ່ໃໝ່ ພີ່ໆນ້ອງໆ ເຮົາຫາງໃໝ່ ເພາະວ່າຄັນເກົ່າມັນຫັກ. ເຮົາຊິເລາະລົງໄປເລີຍບັດນີ້ ໄປກິນປາເພນຢູ່ຜາດຸມພຸ້ນລະ. ເຮົາຈັ່ງຊິໂງ່ເລາະໄປທາງສວນພຸ້ນ ຢາມບ່ວງແຖວນັ້ນ ຈັ່ງໄປຊົມກັນຢູ່ພຸ້ນລະ ພີ່ໆນ້ອງໆເຮົາ. ເຮົາຂຶ້ນມາ ເຮົາກໍໄດ້ແລ່ນໜ້ອຍໂຕໜຶ່ງ. ເອົາ ຈະໄປລຸ້ນກັນຕໍ່ບັດນີ້. ຕອນນີ້ທາງນາຍພານເຮົາໄດ້ເລາະລົງມາ ພີ່ໆນ້ອງໆ ເຮົາເຫັນນົກເຕັ້ນນຳດິນ ເຮົາກໍເລີຍຈັດພໍໄດ້ປີ້ງເພນ ຈັກແມ່ນນົກຫຍັງ ນາຍພານເຮົາກໍບໍ່ຮູ້ຄືກັນ ເພາະວ່າເຄີຍເຫັນຢູ່ ຫາກແຕ່ບໍ່ຈັກຊື່. ເຖົ້າເກົ່າເພິ່ນບໍ່ໄດ້ພາເອີ້ນເປັນແມ່ນນົກອີ່ສັງ ພີ່ໆນ້ອງໆເຮົາ ພີ່ນ້ອງ. ໂຕຫຼຸດນົກເປົ້າໜ້ອຍໜຶ່ງ. ພໍໄດ້ ເຮົາເລາະລົງໄປຮອດຖ້ຳ ເຮົາຈັ່ງຊິປີ້ງກິນກັບເຂົ້າເພນ. ຫຼັງຈາກເຮົາຈັດນົກແລ້ວ ເຮົາເອົານົກແລ້ວ ແລ້ວເຮົາກໍໄດ້ເລາະລົງມາ ຍັງໜ້ອຍໜຶ່ງ ຈັ່ງຊິຮອດບ່ອນຜາທາງດົງ. ທາງນາຍພານເຮົາກໍໄດ້ມານັ່ງ ຈຽກກະຮອກຢູ່ພຸ່ມນີ້ ກະຮອກມາ ເຮົາກໍໄດ້ຈັດ ຈັ່ງໄປເບິ່ງນຳກັນ ພີ່ໆນ້ອງໆເຮົາ ຄືຈັ່ງຕົກຊື່ນັ້ນ. ນີ້ກໍເປັນເວລາ 11 ໂມງແລ້ວ ພີ່ໆນ້ອງໆ ທາງນາຍພານເຮົາກໍບໍ່ທັນກິນເຂົ້າເພນເດີ. ພໍດີເລາະດົງໃສ່ບ່ອນຖ້ຳທາງລົງພຸ້ນລະ ເຮົາຈັ່ງຊິກິນເຂົ້າ ເຮົາຈັ່ງຊິໄປຢາມບ່ວງເບື້ອງນັ້ນຕໍ່ ເບື້ອງສວນເຮົາ ຄືນາຍພານເວົ້າຫັ້ນລະ. ເຫັນແລ້ວພີ່ໆນ້ອງໆ. ກະຮອກມາສອງໂຕພຸ້ນ ພີ່ໆນ້ອງໆ ໃນການເຮົາຈັດກໍພໍດີ ໂຕທີສອງກໍແລ່ນໄປເລີຍ. ເຮົາຂຶ້ນມາມື້ນີ້ ເຮົາຈັດສາມບາດ ບາດທຳອິດເຮົາກໍຈັດແລ່ນ ບາດທີສອງເຮົາຈັດນົກ ບາດທີສາມຕິນີ້ ພີ່ໆນ້ອງໆເຮົາ ເຮົາໄດ້ຈັດກະຮອກ. ອັນນີ້ໂຊກປາຂອງນາຍພານໄປຢູ່ດອກ ເຖິງວ່າຊິບໍ່ໄດ້ສັດໃຫຍ່ ເຮົາໄດ້ສັດນ້ອຍ ໃຫ້ກິນເຂົ້າກັບແຈ່ວຢູ່. ເອົາ ຈັ່ງໄປລຸ້ນບ່ວງເຮົາບ່ອນສວນພຸ້ນຕໍ່ບັດນີ້. ທາງນາຍພານເຮົາເລາະລົງມາ ພີ່ໆນ້ອງໆ ເຮົາລົງມາວິດຜາໜຶ່ງລະ ເຮົາມາຢາມບ່ວງໝິ່ນເຮົາ ບ່ວງໝິ່ນເຮົາລັນຜາດ ພີ່ໆນ້ອງໆ. ນີ້ ມັນເອົາຂົນມັນສຽບໃສ່ໄມ້ນີ້ໄວ້ ເພາະວ່າເຮົາຫ້າງໃສ່ທາງ. ທາງມັນມາ ພີ່ໆນ້ອງໆ ນີ້ບ່ອນເຮົາຫ້າງ ມັນຢຽບບໍ່ເຂົ້າບ່ວງເຮົາ ມັນບໍ່ເຂົ້າເປົ້າ. ເກົ້າ ເຮົາເລາະມານີ້ເປັນຊົ່ວໂມງແລ້ວ ເຮົາຍ່າງມາ ມໍ່ຊິຮອດບ່ວງເຮົາແລ້ວ ພີ່ໆນ້ອງໆ ບ່ວງເຮົາຫ້າງໄວ້ຢູ່ສວນ ເຮົາກໍເລີຍມາພໍ້ນົກສະບາຍດົງນີ້ ເຮົາຈັດບາດທີສີ່ ເຮົາຈັດໄປ ຕອນນີ້ທາງເຮົາກໍຊິໄປເບິ່ງກ່ອນ ນີ້ ພີ່ນ້ອງ ຕົກມາພີ້ ກິ້ງລົງມາລຸ່ມພີ້ເດີ. ນີ້ຄືເນາະ ມຸດສະບາຍລົງ ສົບບັກໃຫຍ່ເລີຍ ນີ້. ໂຕສ່ຳນົກກົນໂດກເຮົາ. ທາງເຮົາຊິເລາະໄປຫາບ່ວງພຸ້ນລະບາດນີ້. ນີ້ກໍເປັນເວລາບ່າຍ 2 ໂມງແລ້ວ ພີ່ໆນ້ອງໆ. ທາງເຮົາກໍໄດ້ເລາະຢາມບ່ວງແຖວສາຍສວນເຮົາຈົນວ່າເບິດສຸຫຼັງ. ມື້ນີ້ເຮົາບໍ່ໝານສັດໃຫຍ່ໂຕນີ້. ຕອນນີ້ເຮົາກໍໄດ້ເລາະລົງມາຢູ່ຕົ້ນໝາກແງວ. ເຮົາມາຫາເກັບໝາກແງວນີ້ກິນນີ້. ໝາກແງວກຳລັງຫຼົ່ນ ພີ່ນ້ອງ ໝາກແງວຫຼົ່ນລົງ ບານເປັນບານ ໝາກແງວກົກນີ້. ເສຍດາຍຕັ້ງແຕ່ມັນເປັນບໍ່ຫຼາຍ ເປັນໝາກແງວງ່າດຽວ. ແຕ່ວ່າໝາກນ້ອຍຢູ່ ແຕ່ວ່າຊີ້ນເຕັມ ພີ່ໆນ້ອງໆເຮົາ ເທິງບານພ້ອມ. ເຮົາກິນກັບເຂົ້າກໍໄດ້. ເຮົາຫາທິດທາງຊິຂຶ້ນເມືອກິນຢູ່ ດຽວນີ້ນີ້ຈັກຊິຂຶ້ນໄດ້ຈັກບໍ່. ແຖວບ່ອນສາຍປ່າໝາກແງວເຮົາ ເປັນປ່າດົງດິບ ໝາກແງວສອງສາມຕົ້ນໄປຢູ່ນີ້ ສະເພາະບໍລິເວນແຖວນີ້ ເພາະວ່າຕົ້ນເທິງຫັ້ນມັນເບິດລະ ຍັງເຫຼືອຕົ້ນດຽວນີ້. ທາງນາຍພານເຮົາໄດ້ເລາະລົງມາຮອດດິນພຽງ ເຮົາມາແຕ່ຢາມບ່ວງເຮົາ ເຮົາລັດມາຫາລົດ ເຮົາມາພໍ້ຮອຍໝູຢູ່ບົນທາງລົດນີ້ ພີ່ໆນ້ອງໆ ຮອຍໃຫຍ່ເຕີບນີ້ ປະມານ 3-4 ນິ້ວ. ໝູໂຕນີ້ລະດັບ 50 ໂລຂຶ້ນເມືອ ພີ່ໆນ້ອງໆ ໃຫຍ່ດີ. ແຕ່ວ່າສອງຄົນນີ້ຫາມເສພຸ້ນຕິນີ້. ມັນຫຼຸດກໍບໍ່ເຫິງປານໃດ ພີ່ໆນ້ອງໆ ປະມານ 3-4 ວັນ. ເພາະວ່າ 3-4 ວັນຝົນໄດ້ຕົກຮ່ຳ ແຕ່ວ່າມັນມາຫຼຸດແຖວສາຍທາງ. ຕອນນີ້ທາງນາຍພານເຮົາກໍຊິເລາະໄປຫາລົດເດີ ຊິເມືອບາດນີ້. ເພາະວ່າເຮົາໄດ້ເລາະນຳຫ້ວຍລົງມາເດີ ເພາະວ່າລົດເຮົາຢູ່ຫວ່າງນັ້ນ ພີ່ໆນ້ອງໆ. ເຮົາກໍໄດ້ມາຮອດລົດແລ້ວ ພີ່ໆນ້ອງໆ. ຕອນນີ້ເຮົາຊິອວຍເມືອ ເຮົາກໍໄດ້ສ່ຳພີ່ໆນ້ອງໆເຫັນນຳກັນ. ເຮົາໄດ້ແລ່ນໂຕໜຶ່ງກັບກະຮອກ ນົກສອງໂຕ ເພາະວ່າສະເພາະມື້ນີ້ເຮົາຈັດໄປສີ່ບາດ ໄດ້ສີ່ໂຕ. ເຖິງວ່າເຮົາຊິບໍ່ໄດ້ເປັນສັດໃຫຍ່ ເຮົາກໍໄດ້ແລ່ນນີ້ກໍຄືຊິກຸ້ມຄ່າຢູ່ດອກ ສະເພາະມື້ນີ້ ຄືຊິບໍ່ຫິວດອກ. ເມືອເຮົາກໍຊິຕົ້ມກະຮອກ ກ້ອຍແລ່ນຂຶ້ນ ພີ່ໆນ້ອງໆເຮົາ. ໂຊກປາກຢູ່ດອກໃນມື້ແລງ ເພາະວ່າເຮົາໄປມື້ນີ້ກໍຈົນວ່າເບິດຄວາມສາມາດ ພີ່ໆນ້ອງໆ. ເຮົາໄປນັ່ງເກຍກະຮອກສາມສີ່ປຸ່ມ ເຮົາກໍໄດ້ໂຕດຽວແນ່ໆ ແຕ່ວ່າ ເຮົາຍ່າງໄປຊິໄປຢາມບ່ວງ ພໍດີເຮົາໄດ້ຍິນສຽງແລ່ນຍ່າງໄປແດ່ຕັ້ງແຕ່ໂຊກ. ສຳລັບມື້ນີ້ ທາງນາຍພານເຮົາຊິຈາກລາພີ່ໆນ້ອງໆໄປກ່ອນ. ມື້ໜ້າຈັ່ງໄປລຸ້ນກັນຕໍ່ອີກ ພີ່ໆນ້ອງໆ.